ມີແຕ່ຍອດງາມໆເນາະ ງາມໆເນາະ ກຳລັງພຸ້ນເລີຍເດ້ນີ້. ງາມເອງເນາະ. ໂອ້ ເຫັດບົດເດີ ອັນນີ້ພີ່ນ້ອງເອີຍ. ແຕງໝາກໃຫຍ່ແທ້ ແຕງຄືບໍ່ຄືໝາກແຕງອັນເຮົາເນາະ. ອັນນີ້ສອງກ້ອນ 5000 ນະ. ມັນນີ້ ສອງກ້ອນ 5000. ບໍ່ ມີຫຍັງ ຂະໜົມມີຫຍັງ? ອັນນີ້ຈະເປັນຂະໜົມໄຂ່ນົກກະທາ ເປັນບ້ານດ່າງ. ອໍ ເອົາບ້ານດ່າງ. ອໍ ບ້ານດ່າງໄຊຍະ. 12 ອັນເນາະ. ອັນນັ້ນກໍເອົາ 12. ອັນນີ້ເອົາສອງອັນຫວາ? ເອົາເທົ່າໃດກໍ 12. 12. 12 ອັນ. ມີ 10 ຄົນຫວາ? Donut with fill inside, filling inside. I wanna find out how. Yeah. 12 for 5000 กีบ. 12 for 5000 กีบ. 12 for 5000 กีบ. This is super cheap, man. ໃຫ້ ປ່ຽນເຂົ້າ. ໂອ້ໂຫ ບໍ່ເປັນຫຍັງບໍ່? ປ່ຽນເຂົ້າ. ພີ່ນ້ອງເນາະ ບໍ່ຕາ ໂອ້ໂຫ ຮ້ອນ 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 ຮ້ອນ. ໂອ້ ເຈົ້າເຂົ້າປຽກ ເປັນເສັ້ນ ເສັ້ນບໍ່? ເຂົ້າປຽກເສັ້ນບໍ່? ເສັ້ນ. ບໍ່ຄ່ຳແລ້ວ. ແກງຫຍັງນີ້? ເຮັດອັນນັ້ນ ຊື້ກັບອັນເຂົາ ອັນ ນີ້ເນາະ. ເອີຍ ພີ່ນ້ອງເອີຍ. ບາງຄົນເຂົາຈະປູກເລີຍ ເຊື່ອເນາະ ເທໃສ່ຖ້ວຍ. ລາກຫະໄປເລີຍດີບໍ່? ເສື້ອໃຫຍ່ພີ່ນ້ອງ. ຫາຫຍັງບໍ່ຄັບ? ຖ້ວຍ. ໂດຍ ໃສ ຖ້ວຍຫຍັງເນາະເຈົ້າ? ໂດຍ ຄັບ. ໂອ້ ຕາຂາດຜັກ. ໂອ້ຍ ຮ້ອນເດ້ຕົວນີ້ນະເນາະ. ແມ່ນ ຮ້ອນນະ. ໝານີ້ນະ ແຕງ. ເພາະວ່າໝາກແຕງມັນຄົນລະພັນກັບບ້ານເຮົາບໍ່ ຫຼືວ່າເຄື່ອງເພິ່ນປູກ ຜົນໝອກໜໍ່ໄມ້ຢູ່ພີ້ນະ ມັນຈະງາມກວ່າທາງບ້ານເຮົາເນາະ. ເອົາ ພີ່ນ້ອງເນາະ ພໍ້ກັນຕອນເຊົ້າໆເດີ ພີ່ນ້ອງເດີ ຢູ່ວັງວຽງ ພີ່ນ້ອງເອີຍເນາະ. ຢູ່ຕະຫຼາດດວງວິໄລ ວັງວຽງ ພີ່ນ້ອງເອີຍເນາະ. ຕອນເຊົ້າໆ ມາເລາະຕະຫຼາດເຊົ້າເດີ ພີ່ນ້ອງເດີ ເນາະ. ເອົາ ສະບາຍດີຕອນເຊົ້າເດີ ພີ່ນ້ອງເດີເນາະ. ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຫຼັງຈາກທີ່ວ່າເລາະຕະຫຼາດຕອນເຊົ້າແລ້ວ ພີ່ນ້ອງເອີຍເນາະ ທາງເຮົາກໍຈະພາກັນເດີນທາງຂຶ້ນຫຼວງພະບາງຕໍ່ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າເລາະຕະຫຼາດເຊົ້າແລ້ວ ປະມານ 8 9 ໂມງ ຫຼືວ່າ 10 ໂມງ ກໍຊິພາກັນເດີນທາງຂຶ້ນໄປຫຼວງພະບາງຕໍ່ເດີ ພີ່ນ້ອງເດີເນາະ. ປາໂທ້ ໂອ້ ອັນນີ້ຈະເປັນໄມ້ນ້ຳມັນເດ້ ພີ່ນ້ອງເອີຍເນາະ. ລໍເບິ່ງກ່ອນວ່າມີຫຍັງນຳແດ່ ພີ່ນ້ອງເອີຍເນາະ. ຜູ້ທາງອ້າຍໆເອື້ອຍເພິ່ນກໍໄປແລ້ວ. ຮະ ໜໍ່ໄມ້ຫຍັງນີ້ບໍ່ສາລີ? ໄມ້ຫວານບໍ່? ອໍ ມີແຕ່ຍອດງາມໆເນາະ ງາມໆເນາະ ກຳລັງພຸ້ນເລີຍເດ້ນີ້. ງາມເອງເນາະ. ໂອ້ ເປັນຕາແຊບຄັກ ພີ່ນ້ອງເອີຍ. ອັນນີ້ຈະເປັນເຫັດບົດເນາະ ເຫັດບົດເດີ ອັນນີ້ ພີ່ນ້ອງເອີຍ. ເຄື່ອງຜົນລະໄມ້ອີ່ຫຍັງອີ່ຫຍັງມີເບິດເລີຍ ມີຄົບເບິດເລີຍ. ໂອ້ ອັນນີ້ບໍ່ ອັນນີ້ໜັງ ນີ້ ເຮັດແນວນີ້ກໍໄດ້ນີ້ ເຮັດແນວນີ້ກໍໄດ້. ໂອ້ ໝາກແຕງຄັບ ບໍ່ຄັບ ໝາກແຕງໝາກໃຫຍ່ແທ້. ແຕງຄືບໍ່ຄືໝາກແຕງອັນເຮົາເນາະ. ອັນນີ້ເຄີຍເຫັນ ຮະ ເຂົາເຈົ້າປູກແບບຢູ່ນຳພູນຳຫຍັງນະ ເນາະ. ໝາກ ລົດ ເຂົາເຈົ້າປູກນຳພູນຳຫຍັງ. ມັນໝາກໃຫຍ່ເນາະ. ໜໍ່ໄມ້ກັບໜໍ່ໄມ້ ນີ້ໆ ລາຄາ ໂອ້ ມີເບິດທຸກຢ່າງເລີຍ. ເພິ່ນວ່າຂອງປ່າເລີຍເນາະ. ສູນລວມຢູ່ນີ້ ອ້າຍເດ້ຄ່າ. ຜັກກະຫຼອກ ຜັກກະຫຼອກນີ້ເນາະ. ໃຜບໍ່ມີຄ່າກໍຊື້ເອົາ. ນີ້ຄ່າ ແຕ່ວ່າຢາກມີຄ່າ. ອໍ ງາມອີ່ຫຼີເນາະ ເພາະວ່າຢູ່ນີ້ເຊັ່ນດິນມັນຊຸ່ມເນາະ. ອັນນີ້ຕະຫຼາດວັງວຽງ ພີ່ນ້ອງເອີຍ. ເອົາເບິ່ງກ່ອນວ່າຊິມີຫຍັງນຳແດ່ເນາະ ຊື້ຫຍັງແດ່ ພີ່ນ້ອງເອີຍ ມື້ນີ້ກໍໄດ້. ຕະຫຼາດເຊົ້າ. ນີ້ໆໆ ມີຮອດ ໄປດາວເລີຍ ພີ່ນ້ອງເອີຍເນາະ. ອາກາດມັນເຢັນ. ໜາວ ສະບາຍ. ໂອ້ ໜາວວ່າ ເອີ ໜາວແລ້ວ. ໂອ້ຍເນາະ ຍັງ ຊາວຢູ່ພຸ້ນຢູ່ບໍ່ນີ້ເນາະ? ຍັງບໍ່ ເພາະເຮົາຢາກເປັນອັນພວກໂຕຢູ່ເດ້. ໂອ້ ໂຕຢູ່. ເອີ ບໍ່ຖືກຂີ້ໄຂ່ບໍ່ອ້າຍ? ເອີ. ໂອ້ຍເນາະ ຕາກແດດ ຕາກແດດຫຼາຍເດ້. ໝົດລະ ໃສ່ບໍ່ກະຫຼາຍ. ໂອ້ຍ ເອີ ເອີ ມາທ່ຽວ ມາທ່ຽວ. ເອີ ຂານີ້ປັ້ນນະ ຂຶ້ນລົດແວ່ນແລ້ວມັນຫຼັກ. ເອົາຢ່າງຫຼາຍໜ້ອຍ. ເອີ ຄັກໆ ຄືເລີຍ. ເພາະວ່າເຮົາບໍ່ໄດ້ໄປໄກເດ້. ປາຕັງໂກ ພີ່ນ້ອງເອີຍ ຕັງໂກ ນ້ຳເຕົ້າຫູ້ເນາະ. ໄປຍ່າງຂຶ້ນຫົວບັນໄດ ອັນວ່າຢູ່ວັດແມ່ນເນາະ ຢູ່ວັດພູນຸໂລກ. ອັນນີ້ຂະໜົມຫຍັງ? ຂະໜົມ ອັນນີ້ຫວາ ມັນຊິເປັນອັນແບບໂດນັດເຈົ້າ ເອົາຍັດໃສ່ ໂດນັດ ໂຕນີ້ ໂຕນີ້ໄດ້ຫຍັງນີ້? ອັນຄືກັນ ອັນນີ້ມັນຊິເປັນໄສ້ຈິງ ເຮົາເຮັດກ້ອນນ້ອຍ ອັນນີ້ກ້ອນໃຫຍ່. ຄືກັນເບິດເລີຍເນາະ ອັນນີ້ກໍຄືກັນ. ເທົ່າໃດຫັ້ນ? ອັນນີ້ຊິສອງກ້ອນ 5,000 ອັນນີ້ຊິເປັນສາມກ້ອນ ສອງກ້ອນ 5,000 ສອງກ້ອນຫ້າ. ນັ້ນລະ ເອີ 730 ເອົານີ້ 12 ສອງກ້ອນ ສອງກ້ອນຫ້າ ສອງກ້ອນ 5,000 ສອງກ້ອນ 5,000 ນະ. ມັນຫຍັງນີ້? ສອງກ້ອນ 5,000. ບໍ່ ມີຫຍັງ ຂະໜົມມີຫຍັງ? ອັນນີ້ຈະເປັນຂະໜົມໄຂ່ນົກກະທາ ເປັນມັນດ່າງ ອໍ ເອົາມັນດ່າງ ອໍ ມັນດ່າງໃສ່ຍັດ. ເອີ 12 ອັນເນາະ. ເອີ ອັນນັ້ນກໍເອົາ 12. ອັນນີ້ເອົາສອງອັນຫວາ? ເອົາເທົ່າໃດກໍ 12 12 12 ອັນ. ມີ 10 ຄົນຫວາ? ເອີ donut with fill inside, filling inside. I wanna find out how Yeah, yeah. How much for one? 12 for 5,000 kip. 12 for 5,000 kip. 12 for 5,000 kip. It's super cheap, man. ໃຊ່ ດຽວຈ່າຍກ່ອນກໍໄດ້. ເອົາໄປ 14 ເລີຍເນາະ 20,000. ເທົ່າໃດເນາະ? ມັນເປັນ 50,000 ເຈົ້າ. 50,000 ບໍ່? ບໍ່ຕິດ ເອົາຈ່າຍ. ເປັນເທົ່າໃດກໍ? 50 50 ບໍ່? ເອົາທໍ່ຕົວ ແລ້ວນ້ອງເທົ່າໃດ? ວ່າຊິຈ່າຍ ເອົາເທົ່າໃດ? 50 50 ຂາຍເອົາ 15 ເລີຍແມ່ ຂາຍ 15 ໄປ. 50 50. ຈັບເອົາເດີ ຈັບເອົາ. ເປັນຕອນເຊົ້າ ຕອນເຊົ້າ ໄປຕໍ່ບັດ ທາງນັ້ນ ທາງສາວພີ່ນ້ອງເອີຍເນາະ. ໂອເຄ ເກັບໄວ້ກ່ອນພີ່ນ້ອງເອີຍ. ລໍຕະຫຼາດເຊົ້າ. ປູກຕອນເຊົ້າກັບພີ່ນ້ອງເນາະ ເພິ່ນຂຶ້ນແຕ່ເຊົ້າເລີຍ ຈັ່ງນັ້ນກໍໄດ້. ຕ້ອງມີເນາະ. ໂອ້ that's what I want. Yeah, ກັບເສັ້ນ Yeah. Oh, yeah, that's what I want. Better for than breakfast. ເຂົ້າປຽກກໍມີແລ້ວບໍ່ຈິດເດ້ນີ້ ປຽກເສັ້ນເນາະ. ປຽກເຄື່ອນທີ່ ປຽກເຄື່ອນທີ່ ແລະແຊບຄັກເດ້ພີ່ນ້ອງເອີຍ. ອໍ ໂຫ ຍັງຮ້ອນຫຸ່ມໆຢູ່ເນາະ. ເຂົ້າປຽກ ພີ່ນ້ອງເອີຍ ເຂົ້າປຽກຮ້ອນ ພີ່ນ້ອງເອີຍ. ເລາະໄດ້ຫຍັງແດ່ແລ້ວ? ອົ່ວ ອົ່ວບໍ່? ປີ້ງຕັບ ເຂົ້າໜຽວ ໄປຍ່າງບາດນີ້. ຢູ່ໃນເມືອງເພິ່ນມີເຂົ້າຄົບທຸກພ້ອມເລີຍເນາະ. ເຂົ້າໜຽວ ເຂົ້າໜຽວ ປີ້ງຕັບ ແລ້ວກໍມີອົ່ວ. ມານຳກັນບໍ່? ຂອງເພິ່ນຊື້ມາ. ໂອ້ ລືມເອົາ ເອົາເຄື່ອງມາເບິດ. ໄປ ເຮົາຍ່າງເຂົ້າຕາມທາງ. ໄປ ພີ່ນ້ອງເອີຍ ບັນຍາກາດຍາມເຊົ້າໆ ປະມານນີ້ເດີ ພີ່ນ້ອງເດີ. ອໍ ຜົນລະໝາກລາກໄມ້ກໍມີຫຼາຍພີ່ນ້ອງເອີຍເນາະ ນີ້ ມີແຕ່ງາມໆເລີຍນີ້ເນາະ. ອໍເດີຕຳຫຍັງວະ ຜູ້ໃດເອົາເຂົ້າປຽກເຂົ້າແດ່ ສອງສາມ ເຂົ້າປຽກເຂົ້າ ເອົາເຂົ້າປຽກເຂົ້າຄືກັນ. ອ້າຍເອົາເຂົ້າເນາະ. ໂດຍ ປຽກເຂົ້າ ສີ່ເຂົ້າ ປຽກເຂົ້າ ສີ່ເຂົ້າ ພາກັນກິນເຂົ້າປຽກກ່ອນພີ່ນ້ອງເອີຍ. ເຂົ້າປຽກເຂົ້າສີ່ຖ້ວຍອ້າຍ ເຂົ້າປຽກເສັ້ນກໍສີ່. ບໍລິເວນຕະຫຼາດກໍປະມານນີ້ພີ່ນ້ອງເອີຍ ຖືວ່າກວ້າງເຕີບເນາະ ຕະຫຼາດວັງວຽງ ຕອນເຊົ້າໆ ພາກັນກິນເຂົ້າຮອງທ້ອງສາກ່ອນພີ່ນ້ອງເອີຍເນາະ. ຈັ່ງກັບໄປຫ້ອງພັກ ແລ້ວກະເດີນທາງຂຶ້ນໄປຫຼວງພະບາງຕໍ່ບາດນີ້ພີ່ນ້ອງເອີຍເນາະ. ພຸ້ນເນາະ ທາງອ້າຍເອື້ອຍເພິ່ນກໍພາກັນກິນເຂົ້າປຽກພີ່ນ້ອງເອີຍເນາະ. ຫຼາຍຄັກຫຼາຍພີ່ນ້ອງເອີຍເນາະ ໄປກິນເຂົ້າຕອນເຊົ້າໆ. ເລີ່ມຊິປັບສະພາບໃສ່ບ້ານເຮົາແລ້ວເພິ່ນກໍເນາະ ມາສອງສາມມື້ ຕອນເຊົ້າກໍຕ້ອງໄດ້ກິນເຂົ້າສາກ່ອນພີ່ນ້ອງເອີຍເນາະ. ປຽກເຂົ້າ ໂອ້ໂຫ ບໍ່ເປັນຫຍັງບໍ່ ປຽກເຂົ້າ ພີ່ນ້ອງເອີຍເນາະ ບໍ່ຕາ ໂອ້ໂຫ ຮ້ອນ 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 ໂອ້ ເຈົ້າເຂົ້າປຽກ ບໍ່ ເປັນເສັ້ນ ເສັ້ນບໍ່ ເຂົ້າປຽກເສັ້ນບໍ່ ເສັ້ນ ແຂນຍາວຄືລົດໄຟເນາະ ເລີຍຂີ່ລົດໄຟເລີຍ. ບໍ່ຄ່ອຍໄດ້ ມັນເປັນແບບ ຍາວໄດ໋ ເປັນເມັດໆ ໄດ້ເຈົ້າ ປ່ຽນກັນບໍ່ ເຈົ້າກິນນີ້ກິນນັ້ນ ຄັນບໍ່ໄດ້ໃສ່ເມຍ ມັນບໍ່ໄດ້ ເຈົ້າສັ່ງຫຍັງຈ້ະ ຄັນບໍ່ໄດ້ໃສ່ເມຍ ເອົາແມ່ນເຈົ້າບໍ່ ບໍ່ໄດ້ສັ່ງກໍກິນນີ້ແຫຼະ ບໍ່ຍອມປ່ຽນເດ້. ເຂົ້າປຽກເຂົ້າໃສ່ ອາທິດ ລອງວ່າຢອກວ່າ ນະ ຂ້ອຍກິນໄປເຄິ່ງໜຶ່ງນະເຈົ້າ ເຈົ້າມາເອົາໂຕນີ້ ວ່າຂ້ອຍເອົາໂຕນີ້ ບໍ່ຍອມ ເພິ່ນວ່າບໍ່ປ່ຽນໃຫ້ແລ້ວ. ຕື່ນ ຕື່ນໄປ ເດັກຫິວນີ້ເດ້ ເອົາໄວ້ທູ ອີກກະປຽກ ເອົາໄວ້ທູ ປຽກເຂົ້ານີ້ຕ້ອງເອົາໄວ້ທູ ເຮີ້ຍ ໂອ້ ເປັນຈັ່ງຊີ້ເຫ ລອ ອໍ ລອງເບິ່ງແດ່ ຫຼືວ່າໃຫ້ກິນກັບ ກິນກັບ ໃຫ້ໂລດລະວ່າ ໃສ່ໄດ້ຄືກັນນີ້ ເຮັດອັນນັ້ນ ຊື້ອັນເຂົາ ອັນ ນີ້ເນາະ ເອີຍ ພີ່ນ້ອງເອີຍ ຄືໃສ່ນະ ບາງຄົນເຂົາຈະປູກເລີຍ ເຊື່ອເນາະ ເທໃສ່ຖ້ວຍ ລາກຫະໄປເລີຍດີກວ່າ ເຊື່ອໃຫຍ່ພີ່ນ້ອງ ຫາຍັງບໍ່ຄັບ ຖ້ວຍ ໂດຍ ໃສ ຖ້ວຍຫຍັງເນາະເຈົ້າ ໂດຍ ຄັບ ໂອ້ ຕາຂາດຜັກ ຕາຂາດ ແຕ່ກໍຄືຊິຂາດດົນ ເອົາມາຢອກກັນຊິເດີພີ່ນ້ອງເດີເນາະ. ເອົາ ແປງຮຽບຮ້ອຍແລ້ວພີ່ນ້ອງ ອ້າຍທວນ ທວນເລີຍເນາະ. ອໍ ອາຫານເຊົ້າ ນີ້ໝາກພິກຕົວນັ້ນນະ ມາພີ່ນ້ອງເອີຍ ມາກິນ ພີ່ນ້ອງເອີຍ ກິນເຂົ້າປຽກວັງວຽງພີ່ນ້ອງເອີຍເນາະ ປຽກເຂົ້າ ແມ່ນ ເວົ້າເຕັມຍົດເດີ ວຽງວັງ ຢູ່ໃສດຽວນີ້ ວັງວຽງ ແຂວງໃດ ແຂວງວຽງຈັນ ບໍ່ແມ່ນ ເອົ້າ ແຂວງຫຍັງ ແມ່ນບໍ່ ແຂວງວຽງຈັນ ວຽງຈັນໃດ ໄປຖາມແລ້ວມື້ຄືນນີ້ ຖາມແລ້ວມື້ຄືນນີ້ ລາວແຮ່ງຖາມກວ່າໝູ່ ເອົາຕາມໄປນີ້ ຫາກເມືອງຈັກ ເມືອງຫຍັງ ເມືອງວັງວຽງບໍ່ ເມືອງວັງວຽງ ແຂວງຫຼວງວຽງຈັນເນາະ ອ້າວ ນ້ຳມີແລ້ວບໍ່ ໄປທ່ອງມາໄດ້ນະ ແຕ່ບ້ານຍັງບໍ່ຮູ້ ແຕ່ບ້ານ ບ້ານໄກ່ປູ ເວົ້າໄປຊິ ເວົ້າໄປຊິ ບໍ່ໄດ້ ແຕ່ນີ້ນະ ນ້ຳຕານ ແຊບໆ ນີ້ເປັນງົວ ແມ່ໂມໄດ້ກິນນະ ເພິ່ນຍັງຫາ ຄົນອອກ ຄົນມາຊິເລີຍບໍ່ ເພິ່ນຍັງຫາປຸງຢູ່ ໂມໄດ້ກິນນະ ເຮົາຢູ່ໄກເນາະ ມາກ່ອນໝູ່ອີກເດ້ ເບິ່ງ ມີຮອບນີ້ ໃສ່ນຳເລີຍເດີ ແຕ່ເກົ່າເພິ່ນໄດ້ກິນກ່ອນໝູ່ເລີຍ ໄປແຕ່ລະຮ້ານ ກໍມື້ຄືນນີ້ເດ້ ມື້ຄືນນີ້ເພິ່ນກໍໄດ້ກິນນຳຫຼັງໝູ່ຄືນນີ້ ມາ ເພີ່ມ ເພີ່ມ ມາ ພໍແລ້ວ ມາ ພີ່ນ້ອງເດີ ກິນເຂົ້າແລ້ວກໍຍ່າງຕໍ່ອີກພີ່ນ້ອງເອີຍ ບາດນີ້ເນາະ ພາພີ່ພານ້ອງ ອໍ ໃຫຍ່ເນາະ ເສັ້ນໃຫຍ່ດີດອກເດ້ພວກນີ້ ອໍ ໂອ້ຍ ດອນເດ້ຕົວນີ້ນະ ເນາະ ໜັງກໍດອນນະ ໜາຄັກກະດີດອກເນາະ ບັດກັບບ້ານຈັ່ງຊື້ເມືອຕ້ອນ ພີ່ນ້ອງວ່າ ໜັງເຂັມນະຄອນຫຼວງ ໜັງເຂັມ ເປັນຕາແຊບເນາະ ເຂັມວັງວຽງ ວັງວຽງ ວັງວຽງ ໄປພີ່ນ້ອງເອີຍ ໂອ້ ໝໍ້ຕົ້ມເຂົ້າປຽກເພິ່ນອາຍທວນທວນຢູ່. ຄັກເນາະ ບ່າວສາລີ ລົງເວົ້າບ່າວສາລີເດ້ ບ່າວສາລີບໍ່ມານຳເລີຍ ລົງເວົ້າຊື່ລາວເດ້. ໃຫ້ກິນຢ່າງລະບ່ວງເດີ. ກັບເຂົ້າກັບນ້ຳຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ. ເພື່ອຂອງຫວານມີເບິດ ພີ່ນ້ອງເອີຍເນາະ. ໂອ້ ກັບເຂົ້ານີ້ ກັບເຂົ້າໃໝ່ໆເລີຍເດ້ ພີ່ນ້ອງເອີຍເນາະ. ເພິ່ນເຮັດແບບສົດໆ ຄືວ່າກັບເຂົ້ານີ້ເປັນຕາກິນເບິດທຸກຮ້ານເລີຍເດ້ ພີ່ນ້ອງເອີຍ. ຜູ້ໃດມາຫຼິ້ນມາທ່ຽວແຖວນີ້ກໍແວະມາກິນໄດ້ເນາະ ຕອນເຊົ້າ. ກັບເຂົ້າກັບນ້ຳ ຂາຍເຄື່ອງພວກອັນ ກັບເຂົ້າກັບນ້ຳມີຫຼາຍ ເພາະວ່າແຖວນີ້ນະ ນັກທ່ອງທ່ຽວຫຼາຍ ພີ່ນ້ອງເອີຍເນາະ ນັກທ່ອງທ່ຽວຫຼາຍ ແລ້ວບັດນີ້ກໍເລີຍມີກັບເຂົ້າກັບນ້ຳຫຼາຍຢ່າງຫຼາຍແນວ. ກວາງຕຸ້ງບໍ່? ຜັກຕັງສາຍເນາະ. ບໍ່ ຜັກຢູ່ພີ້ເພິ່ນປູກຢູ່ໃນພູຫຍັງ ມັນງາມເນາະ. ປູກແທ້ນີ້ເນາະ. ເປັນດິນບ້ານເພິ່ນເດ້ ດິນບ້ານເພິ່ນມັນງາມທີ່ຜັກບົວນີ້ນະ. ຜັກບົວບໍ່? ໂອ້ຍ ຢ້ານ ຜັກກະສາຍຄືຈັ່ງໃຫຍ່ ແນ່ ແນ່. ໂອ້ ຜັກກະສາຍ ໃສ່ອັນ ໂອ້ ຍັກ ໃສ່ອັນຍອດໜຶ່ງກໍແມ່ນ ແມ່ນຢູ່ ເອົາຍອດໜຶ່ງກໍແມ່ນພໍແລ້ວນະ. ໂອ້ ອັນນີ້ຄືເຕົ້າຫູ້ ແມ່ນບໍ່? ແມ່ນເນາະ. ຈັ່ງວ່າເດີ ຂ້ອຍບໍ່ເຄີຍເດ້. ເຕົ້າຫູ້ ເອີ້ນວ່າຫຍັງ? ເຕົ້າຫູ້. ເອົ້າ ຄືເປັນອັນນີ້? ເຕົ້າຫູ້ປາ ເຕົ້າຫູ້. ມັນທັນໄດ້ທອດເດ້ ມັນເລີຍບໍ່ແມ່ນ ມັນເລີຍບໍ່ເປັນສີເຫຼືອງ. ອັນນີ້ ຂະໜົມມ່ວງ ອັນນີ້ໝາກມ່ວງ ພີ່ນ້ອງ. ຜັດເຕົ້າຫູ້ ຊື້ມາໃຫ້ເດ້ ເປັນຄົນໝູ່ເນາະ ກໍໄດ້ຂາຍ. ມາເອົາໄດ້ເລື້ອຍໆ. ໂອເຄ ເອົາກັນ ກັນ ກັນ ກັນ. ໄປ ໂອເຄ ຂອບໃຈ. ໄປນຳກັນ ໄປໃຫ້ເປັນໃບ ແນວເຄື່ອງປູກຂອງເພິ່ນນະ ຢູ່ລຳພັງໄຮ່ເດ້ເນາະ ຫວານນະ. ແນວຜັກໝານີ້ນະ ງາມຄັກເດ. ບໍ່ ເຄື່ອງປູກຂອງຝັງຢູ່ພີ້ຕ່າງກັນໄດ໋ ງາມກວ່າບ້ານເຮົາອີກເນາະ. ພວກນີ້ເຄື່ອງ ເພາະວ່າ ເພິ່ນປູກເອງ ບໍ່ ມັນນີ້ເນາະ ແຕ່ໝາກສົ້ມມັນກໍຍັງປູກເອງ. ເພາະວ່າຜົນລະໄມ້ ຫຼືວ່າຂອງ ຈະສົດກວ່າຢູ່ບ້ານເຮົາອີກເນາະ. ບໍ່ ເຄື່ອງສົດກວ່າຢູ່ບ້ານເຮົາເດ້. ເຄື່ອງນະ ມັນຈະສົດກວ່າຢູ່ບ້ານເຮົາ ເວລາມັນໃໝ່ໆຕະຫຼອດ. ຊື້ໄວ້ໄໝ? ນ້ຳເຜິ້ງກໍມີ. ບໍ່ ຜົນ ເພາະວ່າ ໄປພີ່ນ້ອງເອີຍ ຍ່າງອອກກ່ອນບາດນີ້ເນາະ. ຖືວ່າກວ້າງ ຕະຫຼາດກໍສົດພີ່ນ້ອງເອີຍເນາະ ຕະຫຼາດສົດຢູ່ ເຄື່ອງໃນຢູ່ໃນກິນ ຢູ່ໃນພຸ້ນນະເນາະ. ເພາະວ່າເຄື່ອງໃນຢູ່ໃນກິນສົດພີ່ນ້ອງເອີຍ ເຄື່ອງໃນຢູ່ໃນກິນເນາະ. 49 ລົງມາ 49 ໝາກເຂືອ ໄປກ່ອນເຕັງ. ເພາະວ່າໝາກແຕງມັນຄົນລະພັນກັບບ້ານເຮົາບໍ່ ຫຼືວ່າເຄື່ອງເພິ່ນປູກຜົນລະໝອກໜໍ່ໄມ້ຢູ່ພີ້ນະ ມັນຈະງາມກວ່າທາງບ້ານເຮົາເນາະ. ອາດຈະເປັນນຳດິນນະ. ອ້າວ ນີ້ເພິ່ນປູກຫຍັງກໍງາມເດ້ເນາະ. ນີ້ຜົນລະໝາກລາກໄມ້ກໍງາມ ງາມ ເປັນຫຍັງງາມກວ່າຢູ່ບ້ານເຮົາອີກ. ບ້ານເຮົາ ເພິ່ນປູກຫຍັງກໍງາມເນາະ ຢູ່ທາງບ້ານເພິ່ນເນາະ. ອັນນີ້ແມ່ນຜັກອີ່ຫຍັງ? ຜັກຫຍັງເນາະ? ຜັກຮາກ. ໂອ້ ເນາະ ບໍ່ເຄີຍກິນ ຂໍອະນຸຍາດຖາມເດີ. ຈອມໃບເຂົ້າ ປາທີ່ແມ່ກໍມີ ເຮັດຫວງກໍມີ ແຕ່ວ່າໂລໜຶ່ງ ນີ້ຍາວມາກ ພີ່ນ້ອງເອີຍ ອັນນີ້ກໍໜໍ່ໄມ້ເນາະ ໜໍ່ໄມ້. ມີທັງຍອດນ້ອຍຍອດໃຫຍ່ ພີ່ນ້ອງເນາະ. ໂອ້ ໜໍ່ໄມ້ອັນນີ້ບໍ່ຄືໜໍ່ໄມ້ ມີແຕ່ໝາກອັນນີ້ ເພິ່ນວ່າໝາກອີ່ຫຍັງກ່ອນນີ້? ນີ້ເພິ່ນວ່າໝາກຫຍັງກ່ອນ ຊື່ ເປັນສີຈັ່ງຊີ້ ຕົວນີ້ໂລ 25 ມີຂົມໜ້ອຍໜຶ່ງ ເປັນສີຂຽວໄປເລີຍນະ. ອັນນີ້ແບບແດງໆ ອັນນີ້ 80 ອັນນີ້ 90 ອັນນີ້ອາດຈະເປັນຂີງ ພີ່ນ້ອງເອີຍເນາະ. ອັນນີ້ທາງບ້ານນ້ອງມັນເປັນໜໍ່ໄມ້ຫ້ວຍ ໜໍ່ໄມ້ປ່າ ເປັນເທົ່າໃດວະນີ້? ໝາກຄໍ ເອົາມາກິນນຳກັນຊິ ໝາກຄໍ ໂອ້ ໝາກຄໍ ເອົາ ໝາກຄໍຄືເປັນຈັ່ງຊີ້ເນາະ. ມັນກະສົ້ມແບບດຽວກັນບໍ່? ບໍ່ແມ່ນເດ້ ມັນໝາກອັນນັ້ນ ມັນໆເດ້ ເອົາໄປຕົ້ມແມ່ນຫຍັງນະ. ໝາກຄໍ ແມ່ນໝາກຄໍນັ້ນເນາະ ຄົນລະຄໍເລີຍເນາະ. ເປັນອັນ ມົນໆ ມັນໆ ນຶກວ່າໝາກຄໍສົ້ມໆ ນຶກວ່າໝາກຄໍສົ້ມໆ. ບໍ່ເຄີຍເຫັນ ບໍ່ເຄີຍເຫັນໝາກຄໍ ແຕ່ວ່າກໍເອີ້ນຊື່ດຽວກັນເນາະ. ໝາກຄໍ ອັນນີ້ກໍຈະເປັນໜັງເຄັມ ພີ່ນ້ອງເອີຍ ມີທັງທອດ ມີທັງແບບຍັງບໍ່ທັນໄດ້ທອດກໍມີເນາະ. ຄັບ ປາຫຼ້າ ປາ ບໍ່ ພາສາລາວນີ້ນະ ປາຫຼ້າ ປາຫຼ້າ ນີ້ປາລົດ ແຕ່ວ່າມັນບໍ່ແມ່ນອຽນ ບໍ່ແມ່ນ ບໍ່ແມ່ນ ເອົາໜຶ່ງ ບໍ່ເອົາ ໂອ້ ບໍ່ເປັນຫຍັງ ລາວໃຫ້ ລາວໃຫ້ ຫາມາເພື່ອຊິໄດ້ມາຂາຍລາວວ່າ ປາລົດ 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 ປາລົດມັນກໍບໍ່ມີລາຍເນາະ ປາລົດມັນບໍ່ມີລາຍ. ໃນກະດິນພີ່ນ້ອງເອີຍ ໂອ້ ໂອ້ ໝາກແຕງກໍຫຼາຍເນາະ ວ່າຊີ້ເນາະ ໝາກແຕງ ເຄື່ອງຂອງ ບໍ່ ເຄື່ອງຂອງຜົນໝາກໄມ້ສົດເນາະ. ແມ່ນ ສົດຂຽວງາມໃດ໋ ຜົນໝາກເອົາໄວ້ຜັກຫຍ້າຫຍັງກໍງາມ ພີ່ນ້ອງເອີຍ ສົດເບິດເລີຍ. ໄປຊະພີ່ນ້ອງ ມີແຕ່ຊິເດີນທາງກັບຫ້ອງສາກ່ອນ ບາດນີ້ ແລ້ວກໍຊິເອົາເຄື່ອງ ເອົາເຄື່ອງແລ້ວກໍເດີນທາງໄປຫຼວງພະບາງຕໍ່ ບາດນີ້ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ຂອບຄຸນທາງອ້າຍເອື້ອຍເພິ່ນຫຼາຍໆ ເບິດທຸກຄົນເນາະ ທີ່ພາເດັດພາທ່ຽວຕະຫຼອດພີ່ນ້ອງເອີຍເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ. ທາງອ້າຍເພິ່ນເອົາເງິນໃຫ້ພີ່ນ້ອງເອີຍ. ໂດຍ.